ອັນນັ້ນໄປ ຢືມສາຍ USB ໝູ່ຫຍັງຊີ້ ປະມານນີ້ກັນ. ຫຼືວ່າພວກຮ້ານກາເຟຮ້ານຫຍັງຊີ້ ອາດຈະປ່ຽນເປັນຮູປັກສຽບ ເປັນສາຍ USB ແທນເລີຍເນາະ ໄປຮອດຕໍ່ USB ສຽບເອົາ ອີ່ຫຍັງປະມານນີ້ກໍໄດ້ຄືກັນ. ອັນນີ້ຄືຂ່າວທີ່ວ່າເປັນອີກໜຶ່ງຂ່າວທີ່ໜ້າສົນໃຈ. ເຈົ້າ. ເອົາລະ ມາຕໍ່ກັນທີ່ຂ່າວສະບາຍໆຂອງຕີເຫຼັກກັນແດ່. ກຽມທີ່ຈະເປີດລະດູການກັນແລ້ວເນາະ ມາຮອດກັນແລ້ວກັບ PES 2012. ເນາະ ຄັນລະດູການໃໝ່ຂອງລີກບານເຕະດັງໆເປີດໂຕກັນ ເພາະວ່າວັນເສົາວັນອາທິດທີ່ຜ່ານມາເນາະ ລີກອັງກິດ ລີກສະເປນ ແມ່ນ ກໍເປີດກັນໄປແລ້ວ ເຢຍລະມັນເປີດກ່ອນໝູ່ເລີຍຕັ້ງແຕ່ອາທິດກ່ອນພຸ້ນ. ແມ່ນແລ້ວ. ກໍຖືວ່າກຽມກັນລະ ກຽມກັນແລ້ວ ພາກໃໝ່ຕ້ອງມາແນ່ນອນ ເກມເຕະບານຊື່ດັງ ໂອ້ຍ ທີ່ວ່າເປັນຍອດນິຍົມຢູ່ບ້ານເຮົາ. ຫາກວ່າຄໍເກມ ເລື່ອງຂອງເກມເຕະບານບໍ່ຮູ້ຈັກນີ້ເປັນໄປບໍ່ໄດ້ ກັບ Pro Evolution Soccer. ອໍ ຫຼືວ່າອີກຊື່ໜຶ່ງ Winning Eleven. Winning Eleven ເນາະ. ຊື່ ບາງຄົນອາດຊິງົງ ວ່າ ເອະ Winning ກັບ Pro Evolution ມັນຄືກັນຫວາ ກັບ PES ມັນຄືກັນບໍ່? ເອີ ເພາະວ່າ Winning Eleven ແມ່ນຊື່ທີ່ເພິ່ນຂາຍຢູ່ຍີ່ປຸ່ນ ເຈົ້າ ຂອງ Konami ນະ ແຕ່ວ່າຄັນອອກເປັນຕະຫຼາດເອີຣົບເປັນຫຍັງໄປແລ້ວຈະເປັນ Pro Evolution Soccer PES ຫັ້ນນະ. ບາງຄົນກໍບອກ ເອີຍ ບໍ່ລຶ້ງ ຫຼິ້ນພາກນີ້ເອົາ ຄວາມຈິງມັນຄືກັນ ຄືກັນເນາະ ເອີ ຫຍັງປະມານນັ້ນ. ມາໃໝ່ແລ້ວເນາະ ມາກັນແລ້ວເນາະ ເພິ່ນຈະເປີດລະດູການ ແລ້ວກໍເພິ່ນກຽມທີ່ຈະວາງຂາຍກັນໃນເດືອນກັນຍາ ເດືອນກັນຍາ ທີ 29. ເພາະວ່າເພິ່ນຕ້ອງຖ້າໃຫ້ຕະຫຼາດນັກເຕະມັນປິດໂຕກ່ອນ ແລ້ວເພິ່ນຈຶ່ງສະຫຼຸບ ແລ້ວເພິ່ນຊິຍ້າຍນັກເຕະໃຫ້ ຜູ້ໃດຍ້າຍໄປໃສແລ້ວ ແລ້ວເພິ່ນຊິເຮັດກັນອອກມາອີກເທື່ອໜຶ່ງເນາະ. ເພິ່ນກໍອັບເດດແບບແພັດໃໝ່ໆ ເລື່ອງຂອງອຸປະກອນກິລາ ວ່າຈະເປັນເລື່ອງຂອງເກີບ ເລື່ອງຂອງໝາກບານ ເລື່ອງຂອງທີມ ເສື້ອທີມ. ແນ່ນອນລະ ຕ້ອງມາພ້ອມລະດູການໃໝ່. ແມ່ນ ຕ້ອງເສື້ອໃໝ່. ແຕ່ວ່າພາກນີ້ຫັ້ນເພິ່ນຈະປັບປຸງເລື່ອງຮູບແບບການຫຼິ້ນອີ່ຫຍັງແດ່ກໍບໍ່ຮູ້ເທື່ອ ຕ້ອງຖ້າຕິດຕາມຕົວຈິງ. ເປັນຄວາມລັບຂອງເພິ່ນກັນ. ເພາະວ່າຄືພາກປີ 2011 ເນາະ ເຈົ້າ ເພິ່ນໄດ້ເພີ່ມຂີດການສົ່ງບານເຂົ້າມາ. ແມ່ນ. ແຕ່ວ່າ ພາກ ຫຼາຍໆຄົນບອກວ່າ ໂອ້ຍ ສົ່ງຍາກແທ້ ເພາະວ່າສົ່ງຄູນກໍມີຂີດເດ້ ວົງມົນສາມຫຼ່ຽມມີຂີດກັນໝົດ. ຫຼັງໆມາກໍເລີ່ມພັດທະນາໄປນຳ ມັນບໍ່ທັນ ວ່າຊັ້ນເດ. ຕ້ອງເບິ່ງວ່າປີ 2012 ເນາະ ພາກ 2012 ຈະມີອີ່ຫຍັງເຂົ້າມາໃໝ່ໆ. ເຈົ້າ. ຖ້າຕິດຕາມກັນ. ແລ້ວກໍເພິ່ນບອກວ່າພິເສດໜ້ອຍໜຶ່ງຊະ ເວົ້າໃຫ້ຟັງກໍຄືເລື່ອງຂອງສົມມຸດນັກເຕະບານເຮົາຫຼິ້ນຄົນດຽວ ແຕ່ເຮົາຄຸມ 11 ຄົນ ຢາກບອກວ່າ ໂອ້ ຄອມນະມັນແລ່ນບໍ່ໄດ້ໃຈ ຄອມໂງ່ ຄອມຄືໂງ່ເດ້ ແບບມັນບໍ່ຍອມແລ່ນໄປຊີ້ນະ. ໃນພາກນີ້ເພິ່ນບອກວ່າຕົວຄອມຫັ້ນນະ ມັນຊິສະຫຼາດຂຶ້ນ ຄືຖ້າມັນເຫັນຊ່ອງວ່າງ ຫຼືວ່າເຫັນບ່ອນວ່າງ ມັນຈະຊ່ອຍເຮົາໄດ້ຫຼາຍຂຶ້ນ ມັນຈະສະຫຼາດຂຶ້ນ ມັນຊິແລ່ນໄປເອງ. ດຽວບໍ່ຕ້ອງໄປຕີມັນແລ້ວວ່າມັນ ຕ້ອງຫາຫຼິ້ນ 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 ຕ້ອງຫາຫຼິ້ນເບິ່ງ. ວັນນີ້ມາຕໍ່ກັນອັດທ້າຍດ້ວຍຂ່າວໜັງເນາະ. ເຈົ້າ. ເລື່ອງນີ້ຊື່ເລື່ອງວ່າ Battleship. Battleship. ອາດຈະຄຸ້ນໆເນາະ ມັນເປັນ ເກມບໍ່? ມັນເປັນເກມກະດານ. ເກມກະດານ. ເກມກະດານ ຫຼືວ່າເກມຂີດໃສ່ເຈ້ຍຫຼິ້ນກໍໄດ້ ແຕ່ກີ້ໆເນາະ ເຮົາມັກຫຼິ້ນກັນ Battleship. ເກມແບບເຮືອຮົບ ໂອ້ ບໍ່ມີຫຍັງດອກ ຂີດ ແລ້ວກໍຍິງກັນຊື່ໆນີ້. ຄວາມໝາຍຄືຂ້ອຍຍິງໄປຕານີ້ເດີ ເອີ ເຮືອເຈົ້າຢູ່ນີ້ບໍ່? ເອີ ອີ່ຫຍັງປະມານນີ້. ເຄີຍຫຼິ້ນແມ່ນບໍ່? ແມ່ນ. ອັນເຮົາເອົາບິກມາຂີດຫັ້ນນະ ໝາຍໄວ້ຫັ້ນເດ້. ເອີ ອີ່ຫຍັງປະມານນັ້ນ ອັນນັ້ນແຫຼະ. ມັນບໍ່ມີເລື່ອງບໍ່ມີລາວຫຍັງດອກ ແຕ່ເພິ່ນເອົາມາສ້າງເປັນໜັງໄດ້ຈັ່ງໃດກໍບໍ່ຮູ້. ເປັນໜັງ ເປັນໄດ້ ເປັນໜັງ ເອີເນາະ ເອົາມາສ້າງເປັນໜັງ ແຕ່ວ່າທາງຜູ້ສ້າງນີ້ກໍບໍ່ແມ່ນນ້ອຍໆໃດ໋. ໂອ້ ສະຕູດິໂອຍັກໃຫຍ່ເລີຍໃດ໋ Universal ເລີຍໃດ໋. Universal. ຈັບມາສ້າງນີ້ນະ. ໂອ້ ແລ້ວລະດັບ Universal ຈັບມາສ້າງ ແລ້ວທີມງານກໍບໍ່ທຳມະດາອີກເນາະ. ທຳອິດເພິ່ນວາງແຜນໄວ້ນີ້ ພະເອກນີ້ຊິເອົາຄົນດັງ ແຕ່ວ່າຄິວບໍ່ວ່າງ ກໍເລີຍໄດ້ປ່ຽນພະເອກ ແຕ່ວ່າເພິ່ນເສີມດ້ວຍພະເອກຮຸ່ນເຖົ້າ. ຮຸ່ນເຖົ້າ. ເອີ ຄື Liam Neeson. ໂອ້ໂທ້ ເປັນພະເອກເຖົ້າທີ່ວ່າຊື່ດັງເນາະ. ເຂົາອາດຈະລືມໄປແລ້ວ ເພິ່ນສະແດງມາຮັບເລື່ອງໃດ ມາຮັບບົດເປັນ ເອີ້ນວ່າເປັນຄ້າຍໆເປັນຫົວໜ້າບັງຄັບເຮືອຫັ້ນນະ ເຮືອຮົບ ກັບຕັນ ເປັນຜູ້ສັ່ງ ອີ່ຫຍັງປະມານນີ້. ເຊິ່ງວ່າໃນໜັງເລື່ອງນີ້ເພິ່ນກໍວ່າ ຄັນຊິເອົາ ເພິ່ນຢາກເຮັດໜັງທີ່ເປັນກ່ຽວກັບສາກສູ້ຮົບຂອງເຮືອ. ເຈົ້າ. ແຕ່ວ່າຊິເອົາເຮືອກັບເຮືອຄົນມາຍິງກັນກໍບໍ່ຄັກ ເພິ່ນວ່າເດ້. ມັນກໍ ກໍເລີຍຕ້ອງ ເບສິກໂພດ ກໍເລີຍຕ້ອງເອົາເຮືອຄົນນີ້ສູ້ກັບເຮືອມະນຸດຕ່າງດາວ ນະ. ເອີ ໂອ້ ມາອີກແລ້ວເນາະ. ແລ້ວກໍທີມງານເນາະ ທີມງານ ແນ່ນອນເນາະ ກ່ຽວກັບໜັງແບບນີ້ຕ້ອງມີ special effect ຫຼືວ່າ computer graphic. ດຽວນີ້ແມ່ນເພິ່ນບໍ່ລະເບີດເອງລະ ຂັ້ນສູງ ແບບຮູບເງົາແຕ່ກີ້ເນາະ ເອົາເຮືອນເປົ່າໆມາລະເບີດໃຫ້ເຮົາເບິ່ງ ອີ່ຫຍັງປະມານນີ້. ຫຼັງໆນີ້ແມ່ນເພິ່ນເອຟເຟັກຢ່າງດຽວ ເອຟເຟັກຢ່າງດຽວ. ສະນັ້ນ ໜັງທີ່ມີຂະໜາດໃຫຍ່ ລົງທຶນມະຫາສານແບບນີ້ ທີມກຣາຟິກຕ້ອງບໍ່ທຳມະດາເນາະ. ທາງຜູ້ສ້າງໜັງນີ້ເພິ່ນກໍບອກວ່າ ທີມກຣາຟິກທີ່ຈະມາສ້າງສາກໃຫ້ສົມຈິງ ເຈົ້າ ເລື່ອງນີ້ນະ ແມ່ນທີມງານມາຈາກ Transformer ເລີຍ. ປະໂທ້ ເນາະ ຕ້ອງໄດ້ເວົ້າເລີຍໄດ໋ວ່າມັນບໍ່ທຳມະດາອີ່ຫຼີ. ສະແດງວ່າຈຸດເດັ່ນຂອງເລື່ອງນີ້ກໍຄືຂາຍກຣາຟິກ ນັ້ນ ເນາະ ກໍຖ້າຕິດຕາມກັນໃນປີ 2012 ພຸ້ນແຫຼະ. ທ່ານໃດທີ່ມັກແບບອະລັງການງານສ້າງ ແຕ່ວ່າເນື້ອເລື່ອງບໍ່ມີຫຍັງ ກໍຕ້ອງຫາເບິ່ງ. ກະຫວັງຢ່າງໜຶ່ງເນາະ ຫວັງຢ່າງໜຶ່ງ ຕີເລັກ ຫວັງວ່າເພິ່ນຊິບໍ່ຫຼົງເອົາຫຸ່ນຢູ່ Transformer ມາໃສ່ຢູ່ເລື່ອງນີ້. ກໍຫວັງວ່າເຮົາເບິ່ງແລ້ວເຮົາກໍຊິບັນເທີງແດ່ຊະ ເບິ່ງແລ້ວຊິງົງກໍບໍ່ໄດ້. ເອົາລະ ຄືຂ່າວທັງໝົດທີ່ນຳມາຝາກກັນ. ເຈົ້າ ສຳລັບໄລຍະໜ້າ ຢາກທີ່ຈະແຍ້ມໄວ້ໜ້ອຍໜຶ່ງ ວ່າທ່ານໃດທີ່ເລື່ອງຂອງການຫຼິ້ນມືຖື ຫຼືວ່າຫຼິ້ນຄອມ ໃຫ້ຖືກວິທີ. ພວກເຮົາມີສາລະນາຮູ້ມາຝາກກັນ ມາຝາກກັນວ່າເຮົາຄວນທີ່ຈະຫຼິ້ນຈັ່ງໃດ ໃຫ້ມັນຖືກແບບຂອງມັນ ໃຫ້ມັນຖືກວິທີຂອງມັນ. ຕອນນີ້ກໍພັກກັນກ່ອນຈັກໜ້ອຍ ຈຶ່ງກັບມາສືບຕໍ່. ກໍກັບເຂົ້າມາໄລຍະທີສອງ. ເຈົ້າ. ຫຼັງຈາກທີ່ຕີເລັກໄດ້ເວົ້າໄປໜ້ອຍໜຶ່ງ ໜ້ອຍໜຶ່ງ ກ່ອນໜ້ານີ້ແລ້ວ ແມ່ນ ວ່າພວກເຮົາຈະມີເລື່ອງເທັກນິກກ່ຽວກັບການໃຊ້ໂທລະສັບມືຖື ແລ້ວກໍຄອມພິວເຕີຈັ່ງໃດໃຫ້ຖືກທ່າທາງ ໃຫ້ຖືກທ່າ ໃຫ້ດີຕໍ່ສຸຂະພາບນັ້ນແຫຼະ. ແມ່ນລະ ແຕ່ວ່າກ່ອນຈະໄປເຂົ້າເລື່ອງນັ້ນ ເຈົ້າ ພວກເຮົາມາທວນຄຳຖາມອີກຮອບໜຶ່ງກ່ອນ. ແມ່ນ. ຄຳຖາມພວກເຮົາຖາມຫຍັງມື້ນີ້? ສຳລັບຄຳຖາມປະຈຳອາທິດນີ້ແມ່ນ UPS ແມ່ນຫຍັງ? UPS ແມ່ນຫຍັງ? ເຈົ້າ. ເນາະ ມີຕົວເລືອກໃຫ້ເລືອກສາມຂໍ້ເຊັ່ນເຄີຍ. ມາກັນເລີຍເນາະ. ເນາະ E1 ເນາະ ໝໍ້ຈ່າຍໄຟ. E1 ແມ່ນໝໍ້ຈ່າຍໄຟ. ໝໍ້ຈ່າຍໄຟ. E2 ແມ່ນໝໍ້ຕົ້ມນ້ຳ. ໝໍ້ຕົ້ມນ້ຳ ກ່ຽວຫຍັງກັບຄອມພິວເຕີເນາະ? E3 ແມ່ນໝໍ້ເກັບໄຟ. ເຈົ້າ. ມັນຈະແມ່ນອັນໃດເນາະ? ຕອບເຂົ້າມາໄດ້. E1 ຫຼືວ່າ E2 E3 ເດີ ພິມແຕ່ພຽງເທົ່ານີ້ເນາະ ບໍ່ຈຳເປັນຕ້ອງພິມຄຳຕອບທີ່ເຫຼືອ ມີພິມແຕ່ E1 E2 ຫຼືວ່າ E3. ແມ່ນລະ E4 ກໍບໍ່ມີ. ບໍ່ມີເນາະ ພິມ E1 E2 E3 ເລີຍບໍ່ໄດ້ເນາະ ຕ້ອງພິມທີລະໂຕເທົ່ານັ້ນເດີ. ເຈົ້າ. ນະ ຖືວ່າສົ່ງເຂົ້າມາໄດ້ເນາະ ພວກເຮົາມີວາລະສານ E-Corner ສະບັບໃໝ່ເອົາໃຫ້. ແມ່ນ. ແລະນອກນັ້ນກໍຍັງຈະມີລາງວັນທ້າຍເດືອນ ກໍຖ້າຕິດຕາມກັນ. ເປັນລາງວັນໃຫຍ່. ແມ່ນລະ ບັດນີ້ກໍມາຕໍ່ເລື່ອງຂອງພວກເຮົາ. ເຈົ້າ. ທີ່ວ່າພວກເຮົາ ອີ່ຫຍັງມັນຖືກທ່ານີ້ນະ ເປັນຫຍັງພວກເຮົາຈຶ່ງໃຫ້ມັນຖືກທ່າ? ຫຼາຍໆຄົນອາດຈະຄິດວ່າ ເອີ ເຈັບຄໍນີ້ ເພາະວ່າ ໂອ້ ມື້ນັ້ນຂ້ອຍຫຼຽວແນມຫຼັງຫຼາຍໂພດ ມັນພິກ ຂ້ອຍຫຼຽວເບິ່ງໝູ່ໂພດຫຼາຍໂພດ ເພາະວ່າຂ້ອຍມັກເຈັບຂານີ້ ກໍຍ້ອນວ່າຂ້ອຍໄປເຕະບານມາຕິ. ເຈັບແຂນນີ້ຍ້ອນວ່າຂ້ອຍໄປຍໍຕຸກນ້ຳຢູ່ເຮືອນຕິບໍ? ຄວາມຈິງແລ້ວທ່ານອາດຈະບໍ່ຮູ້ວ່າມັນມີສາເຫດມາຈາກການນັ່ງຫຼິ້ນຄອມພິວເຕີ ຫຼືວ່າການລົມໂທລະສັບທີ່ບໍ່ຖືກວິທີ. ໂອ້. ໃນຕອນນີ້ພວກເຮົາມີພາບເປັນວິດີໂອປະກອບນຳເນາະ. ແມ່ນລະ ມາໃຫ້ເບິ່ງກັນເລີຍ. ແມ່ນເນາະ. ເຊິ່ງໃນຫັ້ນເພິ່ນຈະມີຂອງໂທລະສັບ. ເຈົ້າ. ເນາະ ຂອງໂທລະສັບນີ້ເພິ່ນຈະມີແບບວ່າໃຊ້ແນວໃດໃຫ້ມັນປອດໄພ. ແມ່ນ. ສະຖານະການແນວໃດທີ່ເຮົາບໍ່ຄວນໃຊ້. ແມ່ນ. ສະຖານະການແນວໃດທີ່ເຮົາຄວນໃຊ້. ເຊິ່ງພວກເຮົາມັກພົບເຫັນເປັນປະຈຳ ເລື້ອຍໆ ໃນຊີວິດປະຈຳວັນຂອງພວກເຮົາ. ແລ້ວຖ້າຈັບ ຖ້າລົມ ຖ້າເບິ່ງ ແມ່ນ ຈະເປັນແນວໃດ? ເອົາລະ ໄປເບິ່ງກັນເລີຍ. ເນາະ ເຮົາມາເບິ່ງພ້ອມໆກັນ ເຈົ້າ ວ່າມັນເປັນຈັ່ງໃດກັນນັ້ນ. ເນາະ ເພິ່ນເຮັດເປັນແບບກາຕູນ ສົດໃສນະຮັກ ເຂົ້າໃຈງ່າຍ ເບິ່ງແລ້ວເຂົ້າໃຈງ່າຍກັນດີ ບໍ່ສັບສົນ ບໍ່ຊັບຊ້ອນເນາະ. ບໍ່ມີສຽງເວົ້າເລີຍ. ເນາະ ຂັບລົດຢູ່ ໂທລະສັບດັງ ກິ້ງໆມາລະ ຈັບມາຮັບ ບໍ່ແມ່ນລະ. ນອກຈາກສ່ຽງເກີດອຸບັດຕິເຫດແລ້ວ ຄັນຕຳຫຼວດເຫັນນີ້ເພິ່ນໃໝເງິນພ້ອມເນາະ. ເນາະ ບໍ່ຖືກແມ່ນບໍ່ນີ້? ບໍ່ຖືກເນາະ ຄວນຈະໃຊ້ເປັນລຳໂພງ ຫຼືວ່າເປັນບລູທູດ. ເຈົ້າ. ຄືບາງອັນຈະເປັນລຳໂພງແບບຕິດຢູ່ເທິງເດ້. ໂອ້. ຢ່າງຊີ້ເນາະ ເຮັດວຽກຢູ່ຈັ່ງຊີ້ ໜີບໄວ້ລະ. ອາດຈະກຳລັງຂຽນໜັງສື ມືນີ້ກໍບາງທ່ານອາດຈະພິມເຟສບຸກຢູ່ ກຳລັງຄອມເມັນຮູບຢູ່. ບໍ່ຄວນເນາະ ບໍ່ຄວນ ຄວນໃຊ້ຫູຟັງ ມັນເຈັບບ່າ ຄໍເຮົາກໍງ່ຽງ. ດຽວຄໍຊິງ່ຽງ. ເນາະ ຫຼິ້ນໂທລະສັບຢູ່ ນີ້ ຈັບມືດຽວໃຊ້ ບໍ່ ຈໍສຳຜັດແບບສະໄລ ເອົາມືດຽວສະໄລບໍ່ໄດ້ຫວາ? ມັນຊິປວດມື. ໂອ້ ຊິເຈັບນິ້ວມືໄດ້. ຄວນໃຊ້ອີກມືໜຶ່ງ. ອີກມືໜຶ່ງ. ມາສຳຜັດດີກວ່າ. ເຈົ້າ. ນີ້ພິມຂໍ້ຄວາມເນາະ BB ບໍ່ນີ້? ນັກແຊັດ ນັກແຊັດທັງຫຼາຍເພິ່ນບອກວ່າຊັ້ນເນາະ. ບໍ່ໄດ້ເນາະ. ບໍ່ຖືກແມ່ນບໍ່ນີ້? ກົ້ມໂພດບໍ່ໄດ້ ກົ້ມໂພດ ມັນຈະເຈັບຫຼັງ ຕ້ອງ ເຈົ້າ ຕ້ອງຫງາຍຂຶ້ນໜ້ອຍໜຶ່ງ. ຢ່າງໜ້ອຍເຮົາຈະເຫັນທາງນຳ ເວລາເຮົາຍ່າງ ເຫັນບໍ່? ປະມານວ່າເຮົາຍ່າງນຳ. ຍ່າງມາອີກໜ້ອຍໜຶ່ງ. ລະວັງເນາະ. ລະວັງລົດຕຳ. ເວລາຂ້າມໄຟແດງກໍບໍ່ຫຼິ້ນເທື່ອ. ເອົາໄວ້ກ່ອນ ເອົາໄວ້ກ່ອນກໍໄດ້ ເອົາໄວ້ກ່ອນເນາະ ເບິ່ງທາງດີກວ່າ. ຈັກໜ້ອຍລົດຕຳແລ້ວຊິໄປໂທດໝູ່ວ່າມາຕຳຕົວເອງ. ແທ້ໆ ຕົວເອງບໍ່ເບິ່ງທາງເນາະ. ອັນນີ້ໂຮງໜັງ. ແມ່ນ. ນັ່ງຢູ່ໃນໂຮງໜັງ ສຽງໂທລະສັບມາ ຄວນຈະປິດເນາະ ມອດໄວ້. ລະວັງເນາະ. ອັນນີ້ອາດຈະບໍ່ໄດ້ເຈັບໂຕຍ້ອນຜິດທ່າ ເນາະ ແຕ່ວ່າອາດຈະເຈັບໂຕຍ້ອນຄົນນັ່ງເບິ່ງໜັງຢູ່ຂ້າງໆຫັ້ນ. ອາດຈະໄດ້ກິນປັອບຄອນລ້າໆເນາະ ມັນຊິໂຍນມາອີກ. ແມ່ນລະ. ອັນນີ້ເວລາເຮົາຫຼິ້ນໂທລະສັບໄປດົນໆ ປະມານ 15 ນາທີ ຄວນຈະພັກ 2 ຫາ 3 ນາທີ. ຄວນຈະພັກ ແລ້ວວິທີພັກເພິ່ນມີວິທີອີກເດ້. ພັກຈັ່ງໃດໃຫ້ຖືກວິທີເນາະ? ນີ້ບໍລິຫານມື ແບບນີ້ ງັດຂຶ້ນ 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 ໝູນນິ້ວໂປ້. ອໍ ໝູນນິ້ວໂປ້ກັນອີກ ໝູນນິ້ວໂປ້ ບໍລິຫານນິ້ວໂປ້ ສຳຄັນເດ້. ແລ້ວກໍອັນນີ້ເປັນແບມືໄວ້ແລ້ວກຳລົງມາ 5 ຫາ 10 ວິ ແລ້ວກຳລົງມາອີກ 5 ຫາ 10 ວິ. ແບໄວ້ ບໍລິຫານມື ເຫັນບໍ່? ມັນມີການ ວິທີໃຊ້ໃຫ້ຖືກຕ້ອງ ວ່າຊັ້ນຊະ. ແມ່ນເນາະ. ອັນນີ້ເພິ່ນແນະນຳກັນມາ. ແມ່ນ. ໂອ້ ແລ້ວກໍທີ່ສຳຄັນເນາະ ເຫັນບາງທ່ານແບບຂັບຂີ່ລົດຈັກກໍຍັງສົ່ງ SMS ລົມໂທລະສັບກັນອີກ. ຢາກຮູ້ເພິ່ນ ເອີ ເພິ່ນມີພອນສະຫວັນພິເສດບໍ່ເນາະ? ອາດຈະມີພອນສະຫວັນພິເສດ ອັນຕະລາຍເດ້. ເອີ ອັນຕະລາຍ ເພາະວ່າເວລາທີ່ເຮົາສົ່ງ ເຈົ້າ SMS ຫຼືວ່າເຮົາລົມໂທລະສັບຫັ້ນນະ ໝາຍຄວາມວ່າເຮົາອາດຈະບໍ່ໄດ້ສົນໃຈສິ່ງທີ່ເຮົາກຳລັງເຮັດຢູ່ ຄືຂັບລົດ. ກໍຄືມັນບອກວ່າເຮົາຊິແບບໄປຕັ້ງໃຈ ໄປຕັ້ງໃຈໃສ່ໂທລະສັບໂພດ ຕັ້ງສະຕິ ບາງເທື່ອ ໃສ່ໂທລະສັບ ຄັນທາງບໍ່ມີລົດນີ້ກໍ ແມ່ນ ກໍຊິອາດຈະບໍ່ເປັນຫຍັງ ແຕ່ບາງເທື່ອຂີ່ໄປທາງບ້ານເຮົາ ເອົາ ຊິຮູ້ໄດ້ຈັ່ງໃດ ວ່າມັນຊິມີຂຸມບໍ່ມີຂຸມ ເອົາ ແມ່ນ ເອີ ຂີ່ໄປຕົກຂຸມຊິເຮັດຈັ່ງໃດ? ໂອ້ ບາດເຈັບກັນໄປ ຫຼືວ່າມີຄົນຕັດໜ້າຈັ່ງຊີ້ ກໍເປັນອີກໜຶ່ງສາເຫດມາຈາກການໃຊ້ໂທລະສັບແບບບໍ່ຖືກວິທີ. ສະນັ້ນ ຄັນຊັ້ນເພິ່ນບໍ່ອອກລະບຽບດອກ ເຈົ້າ ວ່າເວລາຂັບຂີ່ລົດຫ້າມໃຊ້ໂທລະສັບ ເນາະ ເພິ່ນ ທີ່ເພິ່ນຫ້າມນັ້ນເນາະ ຄວນຈະປະຕິບັດຕາມເພິ່ນເຖາະ. ນັ້ນແຫຼະ ກັບອີກອັນໜຶ່ງແມ່ນເວລາເຮົາໃຊ້ເນາະ ຄວນຈະຍົກໃຫ້ມັນຢູ່ໃນລະດັບສາຍຕາ ໃນລະດັບສາຍຕາກັນ ບໍ່ຄວນຈະເອົາມາໄວ້ຢູ່ໜ້າທ້ອງພີ້. ເອົາ ສົມມຸດໃນຫ້ອງຮຽນຊິເອົາກົ້ມ ໂອ້ ແມ່ນເນາະ ເຊື່ອງຢູ່ກ້ອງໂຕະ ເຊື່ອງຢູ່ກ້ອງໂຕະ ກໍຊິເອົາໜ້າຕາແນມ ກໍຊິພັດບໍ່ເຫັນ ຕ້ອງໄດ້ກົ້ມໜ້ອຍໜຶ່ງ. ບໍ່ໄດ້ ມັນເຈັບກ້ານຄໍ ເປັນຄົນຫຼັງໂກ່ງ ສ່ຽງຕໍ່ສະພາວະບໍ່ສູງ ໂກ່ງລົງ ໂກ່ງລົງ. ອັນນັ້ນຄືໂທລະສັບ ເຈົ້າ ແຕ່ວ່າບັດນີ້ຍັງມີການໃຊ້ໂນ້ດບຸກ ເຈົ້າ ການໃຊ້ຄອມພິວເຕີ ເຮົານັ່ງກັນຢູ່ ມັນຊິຖືກບໍ່ນີ້ ຈິລິກ? ກໍບໍ່ຮູ້ຄືກັນເດ້ ຕ້ອງໄປເບິ່ງນຳກັນເນາະ ແຕ່ຄິດວ່າໜ້າຈະຖືກແລ້ວແຫຼະ. ແຕ່ວ່າຄືໂທລະສັບນີ້ຍັງບໍ່ປານໃດ ຄືເຮົາບໍ່ຮູ້ໂຕນະວ່າເຮົາ ເຮົາຖືກບໍ່ຖືກ ຖືກຫຼືເຮົາບໍ່ຖືກ. ຄືໂທລະສັບນີ້ຍັງບໍ່ປານໃດ ເຈົ້າ ມັນຍັງບໍ່ເຈັບບໍ່ປວດຫຼາຍ ແຕ່ວ່າໂນ້ດບຸກໃຊ້ຄອມນີ້ເຮົາໃຊ້ດົນ ເປັນຊົ່ວໂມງ 2 ຊົ່ວໂມງ. ສະນັ້ນມັນມີໂອກາດທີ່ມັນຈະປວດແຂນ ປວດຂາ ປວດຕົນ ປວດໂຕ ປວດຄໍ ຈາກໂນ້ດບຸກ. ສະນັ້ນເຮົາໄປເບິ່ງວິທີໃຊ້ທີ່ວ່າຖືກຕ້ອງ ເຈົ້າ ທ່ານັ່ງທີ່ຖືກຕ້ອງ ເບິ່ງນຳກັນເລີຍ. ໂອ້ ນັ່ງຢູ່ຮ້ານ ຢູ່ຫ້ອງນັ່ງຫຼິ້ນ ຢູ່ເຮືອນ ຫຼືວ່າຮ້ານກາເຟຕ່າງໆເນາະ ບໍ່ຖືກເນາະ. ສັງເກດຫຼັງໂກ່ງໂພດ ຫຼັງໂກ່ງ ຫຼັງໂກ່ງໂພດ ຂາ ເອົາໂນ້ດບຸກຢອງໄວ້ຂາ ຄວາມຮ້ອນມັນຈະລະບາຍລົງມາຂາ. ໂອ້ ແລ້ວເຂົາເຈົ້າບອກວ່າຄວາມຮ້ອນຈາກໂນ້ດບຸກນະ ຫຼືວ່າພວກສັນຍານເຄື່ອງຫຼິ້ນຕ່າງໆ ອາດຈະມີຜົນເຮັດໃຫ້ເປັນໝັນໄດ້ຜູ້ຊາຍນະ. ນະ ອັນຕະລາຍເນາະ ຫຼິ້ນໂນ້ດບຸກຢູ່ຊື່ໆກໍເປັນໝັນ. ນີ້ເລີຍວິທີທີ່ຖືກວິທີ ເອົາໝອນມາຮອງໃຫ້ ເຮັດໃຫ້ຫຼັງຊື່ ໄດ້ ຍົກຂາຂຶ້ນ ແລ້ວກໍເອົາປຶ້ມຮອງ ບໍ່ໃຫ້ມັນຄວາມຮ້ອນມັນລົງໄປຂາຫຼາຍ. ເຈົ້າ ອັນນີ້ກໍຫຼັງໂກ່ງອີກ ຫຼັງໂກ່ງອີກແລ້ວ. ໝໍນີ້ຫຼັງໂກ່ງເລີຍນີ້ ໝໍນີ້ ເນາະ ບໍ່ໄດ້ເນາະ. ບໍ່ໄດ້ ປັບຂຶ້ນ ໜ້ອຍໜຶ່ງ. ບັດນີ້ຂຶ້ນແລ້ວ ສະບັດຢູ່ໄກໂພດບັດນີ້ນະ ບໍ່ເຖິງ. ຕ້ອງເຮັດແຂນໃຫ້ເປັນ 90 ອົງສາ ຕ້ອງເຮັດແຂນໃຫ້ເປັນ 90 ອົງສາ ເປັນແບບເມື່ອກີ້ບໍ່ໄດ້ ຕ້ອງນີ້ ຕ້ອງແບບນີ້ພໍດີ. ຕ້ອງເລືອກ ຫຍັບເຂົ້າໄປ ຕັ້ງໃຫ້ຖືກກັນອີກແມ່ນບໍ່? ເຫັນບໍ່ ຄວາມສູງ ຄວາມສູງຕ້ອງພໍດີ. ບໍ່ແມ່ນວ່າຕັ້ງເຮົານັ່ງກິນປີ້ງເອັນຊີ້ ບໍ່ໄດ້ເນາະ ຊິເອົາມານັ່ງຫຼິ້ນຄອມກໍບໍ່ໄດ້ອີກເນາະ. ແລ້ວສັງເກດລະດັບສາຍຕາ ບໍ່ໃຫ້ກົ້ມເນາະ ຕ້ອງໃຫ້ມັນເບິ່ງໄປທາງໜ້າ ພໍດີ ຢູ່ໃນລະດັບສາຍຕາ. ເອົາປຶ້ມມາຮອງ ບັດນີ້ມັນສູງໂພດ ໃຊ້ເມົາສ໌ ໃຊ້ທັດແພັດບໍ່ໄດ້ ເອົາຄີບອດເອົາເມົາສ໌ມາຕໍ່. ແລ້ວກໍເພິ່ນເອີ້ນວ່າປິດ ຫຼືວ່າກັນແສງແດດໄວ້ ບໍ່ໃຫ້ຖືກຈໍຄອມ ບໍ່ໃຫ້ແດດມັນສ່ອງເຂົ້າມາ. ເຈົ້າ ເດັກນ້ອຍ ບໍ່ຖືກເລີຍເນາະ ແຂນນີ້ບໍ່ຖືກເລີຍເນາະ ເປັນຈັ່ງຊີ້ນີ້. ສະແດງວ່າເພິ່ນເຈັບແຂນແມ່ນບໍ່ນີ້? ຕ້ອງຮອງນັ່ງຂຶ້ນສູງໆໜ້ອຍໜຶ່ງ ຫຍັບເຂົ້າໃກ້ໆ ໃຫ້ມັນ ຢ່າລືມເນາະ ແຂນຕ້ອງຕັ້ງສາກ 90 ອົງສາ ຂາພ້ອມ ຂາກໍ 90 ອົງສາ ເນາະ. ເຫັນບໍ່ ມາຢຽບ ໃຊ້ໄປດົນໆເນາະ 30 ນາທີຄວນລຸກອອກໄປ ພັກກ່ອນ ພັກກ່ອນ ອາດຈະລຸກໄປກິນນ້ຳ ຫຼືວ່າລຸກໄປອອກກຳລັງກາຍ ລຸກໄປເຮັດຫຍັງກໍໄດ້. ອັນຢູ່ໃນນີ້ເພິ່ນບອກ ຄັນເດັກນ້ອຍນີ້ໄປຂີ່ລົດຖີບຫຼິ້ນໂລດນະ ຄັນບໍ່ຢາກຂີ່ກໍໄດ້ເນາະ ບໍ່ເປັນຫຍັງ ອາດຈະຍ່າງຫຼິ້ນ ຍ່າງຫຼິ້ນ ຍ່າງໄປກິນນ້ຳ ພັກຜ່ອນສຳລັບເດັກນ້ອຍເນາະ ບໍ່ຄວນທີ່ຈະເກີນນີ້. ແມ່ນລະ ແນະນຳໃຫ້ລູກຫຼານຂອງທ່ານ ຫຼືວ່ານ້ອງນຸ່ງຄົນຮູ້ຈັກຊິວ່າ ຄືອັນນີ້ເທັກນິກສ່ວນໂຕຕິເລັກ ເຈົ້າ ເວລານັ່ງເຮັດວຽກຫັ້ນນະ ຈະບໍ່ເອົາຈອກນ້ຳ ຫຼືວ່າເອົາໂຖນ້ຳມາຕັ້ງຢູ່ຂ້າງໆ ເພາະວ່າ ເພາະວ່າເຮົາຈຶ່ງຊິໄດ້ລຸກໄປກິນເວລາເຮົາຢາກ. ຄັນເຮົານັ່ງດົນໆແລ້ວ ຄັນເຮົານັ່ງແລ້ວເຮົາກິນຢູ່ແຕ່ຫັ້ນແລ້ວມັນບໍ່ນັ້ນ ມັນບໍ່ໄປໃສເນາະ ເຮົາຕ້ອງລຸກໄປກິນ ແລະເວລາເຮົາດື່ມນ້ຳຫຼາຍໆ ມັນຈະປວດເບົາປວດຫຍັງ ເຮົາກໍໄດ້ລຸກອອກໄປຂອງເຮົາ. ມັນກໍຈະເປັນ ເປັນການ ຜົນດີໄປ ເປັນການໄດ້ພັກຜ່ອນໄປໃນໂຕ. ອັນນີ້ຄືສາລະນາຮູ້ ທີ່ເຮົານຳມາຝາກກັນ. ເທັກນິກ ກໍຢ່າລືມວ່າທ່ານັ້ນອາດຈະໃຊ້ຖືກຕ້ອງແລ້ວຫຼືຍັງ ຫຼືວ່າບໍ່ທັນຖືກຕ້ອງ. ເວລາຫຼິ້ນຄອມໄປດົນໆ ກໍຄວນທີ່ຈະຄຳນຶງເບິ່ງແດ່. ແມ່ນລະ ລະວັງເນາະ ປວດແຂນນີ້ແຫຼະສຳຄັນ. ແຂນເດ້ ຖືກບໍ່ ຫຼັງສົມກົງລະ ຄອມພິວເຕີເຮົາເດ້ ຢູ່ໃນລະດັບສາຍຕາຫຼືບໍ່? ຄືແບບເຮົານີ້ບໍ່ໄດ້ເລີຍນີ້ ບໍ່ໄດ້ເນາະ ຕ້ອງໃຫ້ກົ້ມ ຄັນເຮົາເອົາຂຶ້ນມັນຊິບັງເຮົາເດ້ ບັງໜ້າ. ແລ້ວກໍທ່ານຊາຍຢ້ຳຕື່ມເນາະວ່າ ມັກເອົາວາງໄວ້ຂາບໍ່ ຫຼືວ່າ ມັນຮ້ອນຫຼາຍ ມັນຮ້ອນຫຼາຍກໍບໍ່ດີ ບໍ່ດີ ເນາະ ບໍ່ດີທັງຕໍ່ຂາ ແລ້ວກໍຕໍ່ພາຍໃນ. ເຈົ້າ ອີ່ຫຍັງປະມານນັ້ນ. ນີ້ຄືເປັນຕົວກາຕູນໜ້າຮັກໜ້າຮັກ ເຮົາເອົາມາຝາກກັນ ທີ່ວ່າເບິ່ງແລ້ວກໍໄດ້ຄວາມຮູ້ໃນເລື່ອງການວາງທ່າໃຫ້ຖືກຕ້ອງ. ເຈົ້າ ກະຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຊົມ ແລ້ວກະລອງເອົາໄປທົດລອງນຳໃຊ້ເບິ່ງ. ບາງເທື່ອອາການປວດແຂນເລັກໆນ້ອຍໆອາດຈະຫາຍໄປ. ແມ່ນ ອາດຈະມີສາເຫດມາຈາກດັ່ງກ່າວນີ້ຫຼືບໍ່? ເຈົ້າ. ແລະກໍເພື່ອອະນາຄົດເນາະ ເຮົາໃຊ້ໄປດົນໆ ເພື່ອອະນາຄົດທີ່ດີຂອງສຸຂະພາບເຮົາ. ແມ່ນລະ. ຕອນນີ້ກະພັກຜ່ອນກ່ອນ ຈັກໜ່ອຍຈຶ່ງມາສືບ